ອ້ ເຕີ ຈົນບໍ່ແພ້ທຸກຄົນເອີຍ ເລິກອີ່ຫຼີນີ້. ເປັນອາຊີບເປັນປະຈຳແລ້ວໄດ໋ທຸກຄົນ ແຕ່ລະປີຕ້ອງໄດ້ເຮັດເນາະ. ບັນຍາກາດຍາມແລ້ງແບບນີ້ນະທຸກຄົນ ແມບຂີ້ຕົມນີ້ເຮັດໂຫປະລຸປະລໍຢູ່ນີ້. ລົດໄຖນາເຂົາເຈົ້ານີ້ໃຊ້ປະຈຳເລີຍທຸກຄົນ ຊົນເຜົ່າຜູ້ໄທເຮົາເນາະ. ຄັບ ສະບາຍດີ FC ທຸກຄົນເນາະ ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານທີ່ເກົ່າທີ່ເຄີຍພີ່ນ້ອງ. ວິດີໂອນີ້ເຮົາກໍມາຢູ່ທີ່ບ້ານໜອງກະປາງເນາະ ເມືອງວິລະບູລີ ແຂວງສະຫວັນນະເຂດນະ. ວັນນີ້ກໍມານຳສະເໜີວິຖີຊີວິດຂອງໄທບ້ານໜອງກະປາງເນາະ ແລ້ວກໍເກັບເອົາພາບບັນຍາກາດພາຍໃນບ້ານເຂົາເນາະ. ຍາມນີ້ຍາມໄຮ່ຍາມນາເນາະ ເຮັດໃຫ້ເຂົາເຈົ້າບໍ່ຄ່ອຍໄດ້ຢູ່ພີ່ນ້ອງເນາະ. ຕິດຕາມຊົມກັນໄປ ງົວຄວາຍເຂົາເຈົ້າ ສ່ວນຫຼາຍເຂົາຈະຜູກໄວ້ໃນບ້ານ ເພາະຊ່ວງນີ້ເຂົາດຳໄຮ່ດຳນາ. ອາຊີບເຂົາເຈົ້າຫຼັກໆກໍຄືເຮັດນາເປັນຫຼັກນະ. ເຮືອນເຂົາເຈົ້າກໍສ່ວນຫຼາຍເປັນດັ້ງເດີມກໍມີພີ່ນ້ອງເນາະ. ນີ້ຄວາຍເຂົາເຈົ້າສະດວກສະບາຍ ຜູກໄວ້ ເພາະວ່າມັນບໍ່ມີບ່ອນລ້ຽງເນາະ ຊ່ວງນີ້ພີ່ນ້ອງ. ຊ່ວງນີ້ຫັ້ນ ພີ່ນ້ອງເຂົາເຈົ້າຈະອອກຢູ່ໄຮ່ຢູ່ນາທຸກຄົນເນາະ. ໝູ່ບ້ານເຂດນີ້ເຂົາໃຊ້ລົດໄຖນາເປັນຫຼັກທຸກຄົນ. ລາກແກ່ ໃຊ້ລາກແກ່ເນາະ. ອັນນີ້ເຂົາຫຼົກກ້າມາແຕ່ພຸ້ນ ແຕ່ໂນນເຮັດກ້າຖົມເນາະ ເຂົາແກ່ໄປນີ້ ແກ່ໄປດຳເລີຍທຸກຄົນເນາະ. ເຕັມຄັນລົດ ແຕ່ຕ້ອງໄດ້ຄ່ອຍໄປເນາະ ເພາະວ່າມັນຊິຕົກ. ໃຊ້ປຸ້ມຫາງນາກພ້ອມນີ້ໄປເນາະ. ມື້ອື່ນກໍດຳເລີຍທຸກຄົນເອີຍ ຫາງກໍບໍ່ໄດ້ຕັດເນາະ. ສາຍພູຊ້າງແຮ່ນີ້ເປັນສາຍພູທີ່ຍາວຢຽດເລີຍທຸກຄົນ. ງາມເນາະ ພາບບັນຍາກາດຍາມແລ້ງ. ທາງນັ້ນກໍກຳລັງດຳນາຢູ່ທຸກຄົນເອີຍ. ຄ່ຳຊ່ວງນີ້ຍັງດຳນາຢູ່ພຸ້ນເນາະ. ມາແຕ່ໄຮ່ແຕ່ນາແລ້ວ ຍ່າງມາແຕ່ໄຮ່ແຕ່ນາແລ້ວ ຊ່ວງນີ້ມາແຕ່ນາເນາະ. ຫຼັກກໍມາແຕ່ນາທຸກຄົນ ຜູກງົວຜູກຄວາຍແລ້ວເນາະ. ຂຶ້ນແຕ່ໄຮ່ແຕ່ນາແລ້ວກະກັນຍ່າງນະ ຍາມຄ່ຳໆເນາະທຸກຄົນເນາະ. ທົ່ງນາລຽບຊາຍແຄມພູນະ. ໂອ້ ໂຕເຂົາດຳກ່ອນນີ້ ຕອນຊ່ວງຝົນຕົກນະທຸກຄົນເອີຍ ມັນກະຕາຍນຳມາແລ້ວ ໄດ້ແຊມເຊີເລີຍນີ້. ໄດ້ແຊມເຊີເລີຍທຸກຄົນ. ໄດ້ແຊມນຳເນາະ ຜູ້ເລີແລ້ວກ່ອນກະ ສ່ວນຫຼາຍກະຍັງອັນດຳ ດຳເອົາເຫື່ອເອົາແຮງກັນຢູ່ໃດ໋ ດຳຊ່ວຍແຮງກັນຢູ່ທຸກຄົນແຖວນີ້ກະເນາະ. ນີ້ຕູ້ເນາະ ຜູ້ເລີຢູ່ໃກ້ເຮືອນນີ້ພີ່ນ້ອງ ຈະເອົາຕູ້ມາເປີດໂລການີ້ ໂອ້ຍ ມ່ວນສຸດເນາະ ເນາະ. ສະດວກສະບາຍໄປອີກແບບນະທຸກຄົນນະ. ເປີດຕູ້ດັງໆເນາະ ໂລກາ ໂອ້ຍ ສຸດຍອດເລີຍ ຄັກເນາະ. ບ້ານໜອງກະປາງນີ້ສ່ວນຫຼາຍເສັ້ນທາງຍັງເປັນດັ້ງເດີມເນາະທຸກຄົນ ເປັນທາງແດງເນາະ. ເປັນທາງແດງນະທຸກຄົນ. ທີ່ເຂົາເຈົ້າຫຼັກໆກໍເຮັດໄຮ່ເຮັດນາເນາະ. ແຕ່ວ່າວິວບ້ານນີ້ຈະງາມເປັນພິເສດທຸກຄົນເນາະ ເພາະວ່າມັນຈະມີສາຍພູຊ້າງແຮ່ນະ ພຸ້ນແຕ່ພຸ້ນ ມາແຕ່ພຸ້ນແຫຼະ ເມືອງພີນ ເມືອງວິລະບູລີເນາະ ຍາວຢຽດເລີຍນະທຸກຄົນ. ສາຍພູຊ້າງແຮ່ເນາະ ຕໍ່ຈາກອັນບ້ານນ້ຳມົນມາແລ້ວກໍຈະເປັນບ້ານໜອງກະປາງນີ້ທຸກຄົນ. ທາງພຸ້ນກໍເຂົາດຳໄຮ່ດຳນາແຊວໆຢູ່ນະ ເພາະວ່າລະດູການນີ້ເຂົາເຮັດໄຮ່ນາເນາະ. ຈະບໍ່ມີຜູ້ຄົນຢູ່ບ້ານເລີຍທຸກຄົນ ເຂົາມາເຮັດໄຮ່ເຮັດນາເນາະ. ເຂົາຈະແກ່ໃສ່ລົດໄຖມາເນາະ ສ່ວນຫຼາຍຫຼັກໆເຂົາເຮັດກ້າຖົມທຸກຄົນ ກ້າເຂົາສັກເອົາເນາະ ຫຼືວ່າຫວ່ານເນາະ ອີງຕາມຊິນເຄີຍຂອງພວກມັນເນາະ. ລົດໄຖນາເຂົາເຈົ້ານີ້ໃຊ້ປະຈຳເລີຍທຸກຄົນ ຊົນເຜົ່າຜູ້ໄທເຮົາເນາະ. ລົດໄຖນານີ້ເນາະ ແຕ່ກີ້ເປັນໂຄ້ງສະຫຍາມຄູໂບຕ້າທຸກຄົນ ດຽວນີ້ມັນກໍມີການປ່ຽນແປງເນາະ ຍັງເປັນໂຄ້ງສະຫຍາມຢູ່ທຸກຄົນ. ມັດກ້າເຂົານີ້ບັກໃຫຍ່ທຸກຄົນເອີຍ. ໂອ້ ຫາບເບິ່ງລະສອງມັດພໍດີ. ຫຼາຍຄູ່ຫຼາຍຄົນມາອອກແຮງງານເນາະ. ພໍດີອັນຫຼັງຈາກເສັງພາກຮຽນຊັ້ນປະຖົມມັດທະຍົມນະ ມາດຳນາຊ່ອຍພໍ່ຊ່ອຍແມ່ເນາະ. ອາຊີບເຂົາເຈົ້າເຮັດນາເປັນຫຼັກ. ໂອ້ ຜູ້ນີ້ດຳນາເຈຜູ້ດຽວເລີຍບໍ່ນີ້? ວ້າ ໄວອີ່ຫຼີ ຊອດນາລະຂຶ້ນບໍ່ນີ້? ຮະ ຫຼືວ່າຢ້ານປີງບໍ່? ຢ້ານປີງແລ້ວຢູ່ບົກ. ນີ້ເປັນເລີຍດອກ ເຊີນຊົງຂາຍາວຢູ່. ໂອ້ ມີປີງຂາວເນາະ ແມ່ນແລ້ວ ມັນມີເໝິງມີຮ່ອງເນາະ. ມັນໄດ້ໜອງຄວາຍ ປີງບໍ່ເບົາແລ້ວ ປີງຂາວຊະເນາະ ກະດຶບກະດຶບ. ພີ່ນ້ອງຊາວໜອງກະປາງນີ້ ພີ່ນ້ອງເຂົາເຮັດນາເປັນຫຼັກເນາະ. ຊົນເຜົ່າຜູ້ໄທສ່ວນຫຼາຍບໍ່ຄ່ອຍໄດ້ເຮັດໄຮ່ນະທຸກຄົນນະ. ຂະໜາດເດີ່ນເຂົາຍັງເຮັດໂຮເນາະ ແຕ່ວ່າຍາມນີ້ຂຸດຈີລໍຈີນາຍມີຢູ່ໃດລະພີ່ນ້ອງ ຂຸດກໍຕ້ອງໄດ້ຖົມເນາະ. ຈີລໍຫຼາຍເດ້ ເຂົາຂຽນຫ້າມຢູ່ວ່າຫ້າມຂຸດຈີລໍ ໃນປາຍ. ບໍ່ໄດ້ໄປດຳແຫ້ງຊົງກັນບໍ່ແຖວນີ້ນະ? ໄປ ແຕ່ວ່າຄົນດຳຫຼາຍແລ້ວກໍມີໄປ. ຄັນດຳຫຼາຍແລ້ວໄປມີໄດ້ເດ້ ເຮັດຕົວເອງຂອງຕົວເອງເດ້ເນາະ. ນັ້ນໆໆ ປ້າ ມາແຕ່ໃສນີ້ ເປະກະຍອດຢູ່ນີ້ບໍ່? ຮະ ມາຊ້ຳເຈົ້າຂອງທຸກຄົນເນາະ. ມັນກະລົງອັນດຳນາບໍ່ເປັນກະແລ່ນພາເອົາທຸກຄົນ ແລ່ນພາເນາະ ຜູ້ສອງໂຕນະ. ມັນຢອກກັນນະທຸກຄົນ ມຸນໝົດອັນເຂົານະເນາະ ໂຕດຳເມີນະ ຈົນລົ້ມໝົດເລີຍນະ ໄລ່ເຢາະກັນນະ ໝາເຈົ້າຂອງນາແລ້ວເນາະ. ໄດ້ໝາກໍພໍໄດ້ເປັນຕາຮັກຕາແພງທຸກຄົນເລີຍ. ນີ້ເຫັນບໍ່ ຄົນໃນຊົນນະບົດນີ້ ຊ່ຳ 7 8 9 ປີ 10 ປີນີ້ ພີ່ນ້ອງເຮັດວຽກເຮັດງານໄດ້ໝົດເລີຍເນາະ ດຳໄຮ່ດຳນາເປັນໝົດເລີຍທຸກຄົນ ດຸເນາະ. ຮະ ເຮັດຄືດຽວ ຍັງມີໄດ້ພັກງານກໍເລີຍບໍ່ໄດ້ເມືອ. ວັນທີ 22 25. ເອົາບໍ່ໄດ້ ໃຫຍ່ມາເຂົາຈື່ຕົວເອງກໍມີໄດ໋. ນີ້ກໍເກັບເອົາພາບບັນຍາກາດເນາະ ມາຝາກມາຕ້ອນພີ່ນ້ອງທັງລາວທັງໄທຕ່າງປະເທດພີ່ນ້ອງ. ຜູ້ເລີໄປຢູ່ບ່ອນອື່ນບ່ອນໄກ ໄປເຮັດວຽກເຮັດງານເນາະ ຄິດຮອດບ້ານພີ່ນ້ອງ. ນີ້ແຫຼະ ຍາມໄຮ່ຍາມນາເນາະ ຟັງສຽງຂຽດແຕະຮ້ອງນະ. ແມງດາກໍມີບໍ່ແຖວນີ້? ມີແຫຼະເນາະ. ບາງເທື່ອໄດ້ແມງດາພ້ອມຍາມລົກກາກັນທຸກຄົນ ມັນໄຂ່ໃສ່ຕະກ້າເດ້ ແມງດາເນາະ. ເກັບຫອຍຂີ້ກະຕ່າຍ ຍາມແລ້ງກະມື້ຕົ້ມກິນ ແມງດາໜຽວ ຊ້ອນລູກໂຮະເນາະ ມາກິນແລ້ງເນາະ. ຊິໄດ້ກ້າມານີ້ກໍແກ່ມາແຕ່ໄກໆພຸ້ນທຸກຄົນເນາະ. ໃສ່ລົດໄຖນາ ບໍ່ໄດ້ແຕັກຈົນເຕັມຄັນລົດໄຖພຸ້ນລະທຸກຄົນ. ຫຼັກໆແລ້ວອາຊີບເຂົາເຈົ້ານີ້ເນາະ ມາກໍຂຶ້ນເລີຍທຸກຄົນເອີຍ ລຶງເລີຍເນາະ. ຖ້າມັນດຳເປັນ ມັນຈະລົງດຳນາຊ່ອຍເຈົ້າຂອງມັນພຸ້ນແຫຼະ. ຜູ້ບຸນມີດວງດີ ມາມັນໄດ້ກິນເຂົ້າພີ່ນ້ອງເອີຍ ກິນເຂົ້າຈີ່. ເປັນກາ ເປັນບຸງມັດບັກໃຫຍ່ພີ່ນ້ອງເອີຍ. ນີ້ລະຄືອາຊີບການເຮັດໄຮ່ເຮັດນາເນາະ. ບາງບ່ອນເຂົາເຈົ້າກະຈະເຮັດນາຫວ່ານນາຢອດ ແຕ່ມັນກໍບໍ່ແພ້ດຳທຸກຄົນ ທີ່ໄດ້ເຂົ້າເນາະ ມັນມີແພ້ດຳ ເຂົາກໍເລີຍດຳເອົາຄືເກົ່າ. ສ່ວນຫຼາຍກໍດຳນີ້ແຫຼະເປັນຫຼັກ. ປວດແອວ ປວດກະຕົນກະໂຕແລ້ວທຸກຄົນ. ແຕ່ວ່າຊາວນາເຮົາຕ້ອງໄດ້ເຮັດຄູ່ປີເນາະ. ບ່ອນເລີທີ່ດຳກ່ອນ ເຮັດໃຫ້ມັນຂຽວນະທຸກຄົນນະ. ບ່ອນໃດທີ່ດຳກ່ອນມັນກໍຂຽວເນາະ. ແຕ່ວ່າແຕ່ສຽງແຄ່ແຕ່ຮ້ອງຍາມແລ້ງແຫຼະທຸກຄົນເນາະ. ປ່າຫຍ້າຍຸບມັນຫຼາຍໆ ບາດແລ້ວເຂົາກໍເອົາຄວາຍມາກິນແຫຼະ. ຊ່ວງນີ້ເຂົາກໍຍັງເຮັດໄຮ່ເຮັດນາເນາະ ຊາວບ້ານເຂດນີ້ເຂົາກໍເຮັດເຮີ ບໍ່ມີເວລາເລ້ງນະ ງົວຄວາຍກໍໄດ້ ຕ້ອງໄດ້ຜູກໄວ້ກ່ອນທຸກຄົນນະ ຜູກໄວ້ກ່ອນເນາະ. ບັດແລ້ວໄຮ່ແລ້ວນາແລ້ວກະລ່າມ ຫຼືວ່າລ້ຽງຢູ່ຕາມເດີ່ນຫຍ້າເນາະ. ບໍ່ມີຝາເລີຍ ເຮືອນລົດໄຖຄັນນີ້ ເຂົາເຈົ້ານີ້ກິນຄາຄັນນາເລີຍເດ້ທຸກຄົນ ນີ້ເຫັນບໍ່ນີ້ ມີຕິບເຂົ້າກັບຖ້ວຍເນາະ ຂອງກົບຂອງກິນນີ້ ຖືມາກິນຄາຄັນນາເລີຍແຫຼະທຸກຄົນ. ໃຊ້ເປັນປະຈຳເນາະ ລົດໄຖນານີ້ ເກືອບວ່າຈະໄດ້ໝົດຄູ່ເຮືອນພຸ້ນແຫຼະທຸກຄົນເອີຍ. ພາບບັນຍາກາດຍາມແລ້ງເນາະ. ຊາວບ້ານໜອງກະປາງນີ້ເຮັດນາເປັນຫຼັກ ເຮັດນາປີເປັນຫຼັກນະ. ໃນລະດູແລ້ງມັນບໍ່ມີນ້ຳຫຼໍ່ລ້ຽງເນາະ ຄືຊິແມ່ນບໍ່ໄດ້ເຮັດນະທຸກຄົນ. ປໍ ກ້າເຂົາງາມອີ່ຫຼີທຸກຄົນເອີຍ ເພັງກາງຂາເພັງແອວພຸ້ນເນາະ. ປໍ ງາມອີ່ຫຼີທຸກຄົນ. ບ່ອນນີ້ເປັນບ່ອນເຂົາຕັດ ເຂົາເອີ້ນວ່າຕັດຫາງກ້າເດ້ ມັນຍາວເດ້. ນີ້ພາເຂົາເຈົ້າເນາະ ຕັດຫາງກ້າກ່ອນເອົາໄປດຳທຸກຄົນ ມັນຍາວເກີນກໍໄດ້ຕັດເນາະ. ຕະເປັງເອົາບໍ່ນ້ຳ ອັນນີ້ຄືແຫ້ງແທ້ນີ້. ປໍ ມັດກ້າເຂົາເຈົ້ານີ້ເຍີຂະໜາດພີ່ນ້ອງທຸກຄົນ. ຍໍກໍມີຢູ່ແພ້ພຸ້ນແຫຼະນີ້ຊິ ເບິ່ງລະມັດ ຫາບກັນນະ. ໂອ້ ເທີ ຈະບໍ່ແພ້ທຸກຄົນເອີຍ ເລິກອີ່ຫຼີນີ້. ກ້າ ກ້າງາມເນາະ ເປັນກ້າພາຍໝົດເລີຍ. ງາມແລ້ວນີ້. ບໍ່ໄດ້ເຕາະເນາະ ຈຸເຈົ້າແຖວນີ້ເນາະ ແຕ່ຂ້ອຍເຕາະເຊີແປ້ນເດ້. ອັນນີ້ວ່າເອົາມືເຕາະ ອັນນີ້ພາດ ມືເຕາະແລ້ວກໍແປະໆເຊີຊື່ ຫາຫຼາຍແລ້ວ. ຫາເຫງົາແລ້ວເອີຍ. ໃຜທຳທີ່ຊາວບ້ານແຫຼະ ນີ້ພີ່ຊາຍ ເກັ່ງເນາະ ນີ້ກໍເກັ່ງນີ້. ໄດ້ມື້ລະຈັກມັດນີ້? ຮະ? ໄດ້ມັດໜຶ່ງໄວ້ໄດ້. ເຫັນບໍ່ພີ່ນ້ອງ ສາວຊົນນະບົດນີ້ຍັງ 8-9 ປີ ຖືວ່າຫຼົກກ້າເປັນແລ້ວ ມັດເປັນແລ້ວໄດ໋ນີ້. ດຸເທົ່າໃດພີ່ນ້ອງເອີຍ ພີ່ນ້ອງຜູ້ໄທເຮົາເນາະ. ກໍຊິໄດ້ມັດໜຶ່ງເນາະ. ອໍ ຜູ້ນັ້ນຈົນນັ່ງເຈັບແອວນະ ຈົນຫາແນວນັ່ງທຸກຄົນເດີຜູ້. ໂອ້ຍ ມີເວົ້າແຫຼະ ເຮັດນາສຸດຍອດຄວາມເຈັບແອວ. ເຄີຍຈະແລ້ວມາແຫຼະແຖວນີ້ເນາະ ໂຕຂຽວກໍມີແລ້ວ. ຮູ້ແລ້ວກໍໄດ້ ຮູ້ຫຍັງກໍໄດ້ເດ້ເວົ້ານະ. ເປັນອາຊີບເປັນປະຈຳໄດ້ທຸກຄົນ ແຕ່ລະປີຕ້ອງໄດ້ເຮັດເນາະ. ດຳໄຮ່ດຳນາ ຊາວຜູ້ໄທເຮົານະ ພີ່ນ້ອງທາງບ້ານໜອງກະປາງທຸກຄົນ. ຍາວຄັກອີ່ຫຼີພູຊ້າງແຮ່ນີ້ເນາະ. ມີວິວໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມນີ້ ວິວພູຊ້າງແຮ່ທຸກຄົນເອີຍ ຍາວໄປເລີຍ. ສຽງກະແຕກຮ້ອງແຊວໆ. ນີ້ຄວາຍນີ້ສຸດຍອດຄວາມມັນໂມນນະທຸກຄົນ ມັນແມບອັນຂີ້ຕົມນີ້ເນາະ. ບັນຍາກາດຍາມແລ້ງແບບນີ້ນະທຸກຄົນ ມັນແມບຂີ້ຕົມນີ້ ເຮັດໂຫປະລຸປະລໍຢູ່ນີ້. ຄວາມສຸກຂອງມັນແຫຼະນີ້ທຸກຄົນນີ້. ແທ້ ສຸດຍອດເລີຍທຸກຄົນເລີຍເນາະ. ເຮັດໂຫປະລຸປະລໍຢູ່. ບັດເອົາໄປຜູກແລ້ງມື້ແລ້ງນີ້ຈັ່ງເບິ່ງທຸກຄົນ. ມັນດີດອັນຫາງເຊີເຈົ້າຂອງມາແລ້ວນີ້ ເປະໆແລ້ວ. ນີ້ນະທຸກຄົນເດີ ຢູ່ຊົນນະບົດນີ້ ຄວາຍສະໜຸກສະບາຍແຫຼະ ມັນບໍ່ໄດ້ແກ່ໄຖຄືແຕ່ກີ້ແລ້ວທຸກຄົນເອີຍ. ມັນເປັນລົດໄຖນາແລ້ວແກ່ດຽວນີ້ນະ ມັນກາຍເປັນສະໜຸກສະບາຍເລີຍ. ກິນຫຍ້າຢູ່ໃນເດີ່ນ ບໍ່ໂດຍບໍ່ໄດ້ຜຸເລີຍນະນີ້ ນອນເມບສະຫຼານຢູ່ ຢ້ານແຕ່ມັນດີດຂີ້ຕົມເຊີເນາະ. ເຂົາມາໃຊ້ລົດໄຖນາແລ້ວດຽວນີ້ ນີ້ທຸກຄົນ ໃຊ້ລົດໄຖນາແລ້ວ ພີ່ນ້ອງເອີຍ. ເຂົາຢ່າແລ້ວ ໄຖຄວາຍຄືແຕ່ກີ້ເນາະ.